ສະບາຍດີ ມາມື້ນີ້ຊິພາພີ່ນ້ອງມາເຮັດໄສ້ອົ່ວທອດແບບຫຼວງພະບາງ ສູດງ່າຍໆ ບໍ່ມີຫຍັງຫຍຸ້ງຍາກ. ສຳລັບສູດແລະວິທີເຮັດ ເຮົາມາຕາມມາຊົມກັນເບິ່ງເລີຍ. ສຳລັບເຮັດໄສ້ອົ່ວ ເຮົາກໍຊິມີຊີ້ນໝູຕິດມັນແບບນີ້ກິໂລໜຶ່ງເດີ້. ກໍຊິມີຫອມແດງນີ້ໃສ່ລົງໄປ 170 ກຣາມ. ສ່ວນໂຕນີ້ກໍຊິແມ່ນນ້ຳປາ ໃສ່ລົງໄປສອງບ່ວງແກງເດ້ ປະມານນີ້. ສ່ວນໂຕນີ້ກໍຊິແມ່ນເກືອ ໃສ່ລົງໄປໜຶ່ງບ່ວງກາເຟ. ນ້ຳຕານນີ້ໃສ່ລົງໄປສາມບ່ວງແກງ. ໃສ່ແປ້ງນົວລົງໄປ 10 ກຣາມ ແລ້ວກໍພິກໄທລົງໄປ 10 ກຣາມ. ຫຼັງຈາກນັ້ນເຮົາກໍນວດໃຫ້ເຄື່ອງປະສົມມັນເຂົ້າກັນດີ. ເດ້ ໃນເມື່ອເຮົານວດເຄື່ອງປະສົມມັນເຂົ້າກັນດີ ບັດນີ້ກໍຊິໄດ້ລະ. ຕໍ່ໄປເຮົາກໍຈະໄປຍັດໃສ່. ໃນເມື່ອເຮົາຍັດໃສ່ແລ້ວລຽບຮ້ອຍ ບັດນີ້ເຮົາກໍຊິມັດເຮັດເປັນຂໍ້ເນາະ. ເຂົາຊິເຮັດຂໍ້ຍາວແບບນີ້ນະ. ຖ້າວ່າມັນຕຶງຫຼາຍ ເຮົາກໍເອົາໄມ້ຈິ້ມແຂ້ວອັນຈິ້ມເນາະ ເພື່ອບໍ່ໃຫ້ມັນແຕກເວລາເອົາໄປທອດ ຫຼືວ່າເອົາໄປໜຶ້ງຫັ້ນນະ. ເຫັນບໍ່? ມັນຈະມີລົມໂຕນີ້ ຈິ້ມເອົາລົມມັນອອກ ແລ້ວກໍມັດໄປເລື້ອຍໆ ມັດເປັນຂໍ້ແບບທີ່ເຮົາມັກຫັ້ນແຫຼະ ຈົນໝົດເນາະ. ເດ້ ໃນເມື່ອເຮົາມັດເຮັດເປັນຂໍ້ແບບນີ້ແລ້ວ ແລ້ວບັດນີ້ເຮົາກໍຊິເອົາໄປໜຶ້ງ. ເຮົາກໍຊິໜຶ້ງໂດຍໄຟກາງເດີ້. ໃຊ້ເວລາໜຶ້ງປະມານ 30 ນາທີເນາະ. ໜຶ້ງໃຫ້ມັນສຸກພໍປະມານ 80 ເປີເຊັນນະ ເພາະວ່າເຮົາຊິເອົາໄປທອດ. ໃຊ້ເວລາໜຶ້ງ 20 ນາທີ. ໃນເມື່ອ 20 ນາທີຜ່ານໄປພີ່ນ້ອງ ຫຼັງຈາກນັ້ນເຮົາກໍປິດໄຟເນາະ ແລ້ວກໍຕັກເອົາອັນໄສ້ອົ່ວເອົາຂຶ້ນ ແລ້ວກໍປະໄວ້ໃຫ້ມັນເຢັນກ່ອນ ເຮົາຊິເອົາໄປທອດ. ໃນເມື່ອເຮົາປະໃຫ້ມັນແຫ້ງດີ ເຫັນບໍ່ ເຢັນແບບນີ້ກໍເອົາໄປທອດ. ເຮົາເອົາລົງຕອນນ້ຳມັນມັນຍັງບໍ່ຮ້ອນຫຼາຍພີ່ນ້ອງ ຕອນນ້ຳມັນມັນຍັງອຸ່ນນະພີ່ນ້ອງ ມັນຈຶ່ງບໍ່ແຕກ. ແລ້ວກໍທອດໄປເລື້ອຍໆ ຈົນເຮົາໄດ້ອັນໄສ້ກອກທີ່ມັນກອບເຫຼືອງທອງເນາະ ເປັນສີເຫຼືອງນະ. ນີ້ພີ່ນ້ອງ ໃນເມື່ອເຮົາທອດມັນເຫຼືອງແບບນີ້ສຸກໄດ້ແລ້ວ ບັດນີ້ກໍເອົາຂຶ້ນເລີຍເນາະ. ຫອມຂະໜາດ. ປາດໃຫ້ພີ່ນ້ອງເບິ່ງທາງໃນ. ເດ້ ຂ້າງໃນກໍຊິປະມານນີ້ ຫອມໆ ກິນກັບເຂົ້າໜຽວນີ້ ໂອ້ຍ ສຸດຍອດ. ຫອມພິກໄທ ຫອມບົວແດງ. ລອງໄປເຮັດກິນເບິ່ງເດີ້ ໄສ້ອົ່ວໝູທອດ ແຊບໆ ພີ່ນ້ອງ ແບບສະໄຕແບບຫຼວງພະບາງເລີຍ. ສຳລັບມື້ນີ້ຂໍລາໄປກ່ອນ ພົບກັນໃນຄລິບຕໍ່ໄປ. ຖ້າມັກກໍກົດໄລ ຖືກໃຈກໍກົດແຊໃຫ້ແດ່ເດີ້. ສະບາຍດີ ບາຍບາຍ.